ສະບາຍດີພີ່ນ້ອງ ມາເດີ ກິນເຂົ້ານຳກັນເດີ. ຫົວໝູ ວ້າວ ຫົວໝູປິ່ນ ຫົວໝູປິ່ນເນາະ. ເຊັດນ້ຳມັນມັນໜ້ອຍໜຶ່ງ ກິນເປັນຂາເລີຍ. ແຊບ ໝູປິ່ນກຸດເນາະ. ແບບ ແຈ່ວບອງ ເອົາກັບແຈ່ວບອງ. ໜັງກອບ. ໜັງກອບແຊບໆ. ແຊບ ສະໃຈເນາະ ກິນເປັນຂາເລີຍ. ມາວ່າຂານ້ອຍ. ແຊບ. ສະໃຈ ເປັນຂາ. ອີ່ມລະ ຫົວມັນຍັງບໍ່ໄດ້ກິນ. ແຊບ. ແກມມັນ ອີ່ມ. ເອົາດັງມັນດູ. ດັງມັນ. ມັນເຫຼືອເນາະ ກິນບໍ່ໝົດ. ຍັງເຫຼືອ ກິນບໍ່ໝົດ. ດຽວມັນໄປຂາໜຶ່ງແລ້ວເນາະ. ເຂົ້າກໍໝົດຖ້ວຍໜຶ່ງ ຫິວເຂົ້າ. ມື້ນີ້ 10 ໂມງປາຍຈັ່ງໄດ້ກິນເຂົ້າ. ໂອເຄ ຂໍຈົບຄລິບນີ້ແຕ່ພຽງເທົ່ານີ້ເນາະ. ວາເລນທາຍບໍ່ໄດ້ມາທັກທາຍກັນເນາະ. ອັນນີ້ກໍເປັນແຮັບປີ້ວາເລນທາຍແລ້ວກັນ. ແຕ່ວ່າຮອດວັນທີ 16 ແລ້ວ ວັນວາເລນທາຍບໍ່ໄດ້ລົງຄລິບເນາະ. ເອົາ ຂໍໃຫ້ທຸກຄົນມີຄວາມສຸກຄວາມຈະເລີນເນາະ. ມີຄວາມສຸກ ບໍ່ແມ່ນວ່າແຕ່ວັນວາເລນທາຍ ທຸກມື້ກໍໃຫ້ມີຄວາມສຸກເນາະ. ບາຍບາຍ ສະບາຍດີ. ຝາກກົດໄລກົດຕິດຕາມເດີ.